ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ປະຈຳວັນທີ 10 ມີນາ 2025 ພົບກັບໂຄສົກທັງສອງ ດວງວິເສດ ມິດທະຍາພອນ ແລະ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຊິ່ງຂ່າວເຊົ້າຂອງພວກເຮົາໃນມື້ນີ້ກໍມີຫຼາກຫຼາຍຂ່າວ, ເຊິ່ງມື້ນີ້ວັນທີ 10 ມີນາ ກໍຍັງເປັນວັນພັກຊົດເຊີຍຂອງເອື້ອຍນ້ອງແມ່ຍິງ ເຈົ້າ ຫຼາຍໆທ່ານ, ເຊິ່ງວ່າບາງທ່ານກໍຍັງທ່ອງທ່ຽວຢູ່ບັນດາທາງຕ່າງແຂວງບໍ່ ຍົກຕົວຢ່າງກໍແມ່ນວັງວຽງ ແລະ ກໍຫຼວງພະບາງ ເຈົ້າ ເຊິ່ງວ່າການໄປການມາກໍຂໍໃຫ້ລະມັດລະວັງ ຂັບລົດດ້ວຍຄວາມສຸພາບ ແລະ ກະລະມັດລະວັງເມົາບໍ່ຂັບ. ເຊິ່ງຂ່າວເຊົ້າພວກເຮົາຈະໄປຕິດຕາມທີ່ລັດຖະບານລາວໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ເພື່ອບູລະນະ ແລະ ສ້ອມແປງຂົວທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ມູນຄ່າແມ່ນເກືອບ 2,000 ລ້ານເຢນ ຫຼື ປະມານ 10 ກວ່າລ້ານໂດລາສະຫະລັດ. ພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ, ເຊິ່ງເປັນໂຄງການພັດທະນາເສດຖະກິດ ແລະ ສັງຄົມ ເພື່ອສະໜອງອຸປະກອນ ແລະ ກົນຈັກຕ່າງໆ ສຳລັບການບູລະນະ ແລະ ສ້ອມແປງຂົວໃນ ສປປ ລາວ ທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດເກືອບ 2,000 ລ້ານເຢນ ຫຼື ປະມານ 10 ກວ່າລ້ານໂດລາສະຫະລັດ ມີຂຶ້ນໃນຕອນບ່າຍຂອງວັນທີ 6 ມີນາທີ່ຜ່ານມາ ຢູ່ທີ່ກະຊວງການຕ່າງປະເທດ. ຕາງໜ້າລັດຖະບານລາວຮ່ວມລົງນາມໂດຍທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນລົງນາມໂດຍທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດແຫ່ງຍີ່ປຸ່ນປະຈຳລາວ, ໂດຍມີພາກສ່ວນທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ໂຄງການຊ່ວຍເຫຼືອດັ່ງກ່າວເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຝ່າຍລາວ ໃນການຈັດຕັ້ງປະຕິບັດເປົ້າໝາຍໃນການຫັນຈາກປະເທດບໍ່ມີຊາຍແດນຕິດກັບທະເລ ກາຍເປັນການເຊື່ອມໂຍງເຊື່ອມຈອດ ສປປ ລາວ ອອກສູ່ພາກພື້ນ ແລະ ສາກົນ, ໂດຍສະເພາະກໍແມ່ນເພື່ອປັບປຸງຟື້ນຟູ ແລະ ຍົກລະດັບຄຸນນະພາບຂົວແຫ່ງຕ່າງໆ ພາຍໃນ ສປປ ລາວ ທີ່ເປ່ເພ ເນື່ອງຈາກໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດທີ່ເກີດຂຶ້ນ ເປັນຕົ້ນແມ່ນແຜ່ນດິນໄຫວ, ພາຍຸ ແລະ ນ້ຳຖ້ວມ, ເຊິ່ງເຮັດໃຫ້ພື້ນຖານໂຄງລ່າງຂອງບັນດາຕົວເມືອງ ແລະ ການຄົມມະນາຄົມຂົນສົ່ງເປ່ເພເສຍຫາຍ. ໃນໄລຍະຜ່ານມາ, ລັດຖະບານຍີ່ປຸ່ນໄດ້ໃຫ້ຄວາມສຳຄັນເອົາໃຈໃສ່ ແລະ ໃຫ້ການສະໜັບສະໜູນວຽກງານກໍ່ສ້າງພື້ນຖານໂຄງລ່າງຂອງ ສປປ ລາວ, ໂດຍສະເພາະກໍແມ່ນຂົວຂ້າມນ້ຳຂອງແຫ່ງທີ 2 ຂົວປາກເຊ, ໂຄງການປັບປຸງເສັ້ນທາງເລກ 9, ເສັ້ນທາງເລກ 1 ນະຄອນຫຼວງວຽງຈັນ ແລະ ໂຄງການອື່ນໆອີກຫຼາຍໂຄງການ. ສະນັ້ນ, ການຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນຍີ່ປຸ່ນໃນຄັ້ງນີ້ ຈຶ່ງມີຄວາມໝາຍສຳຄັນທີ່ສຸດໃນການຊ່ວຍສະໜອງເຄື່ອງກົນຈັກທີ່ທັນສະໄໝໃຫ້ແກ່ລັດຖະບານລາວ ເພື່ອຍົກລະດັບຄຸນນະພາບ ແລະ ປະສິດທິພາບຂອງວຽກງານບູລະນະສ້ອມແປງຂົວທາງ ໃຫ້ມີຄວາມສະດວກ, ວ່ອງໄວ, ມີປະສິດທິພາບ ແລະ ເປັນມິດຕໍ່ສິ່ງແວດລ້ອມຍິ່ງຂຶ້ນ. ພ້ອມນີ້, ໂຄງການດັ່ງກ່າວຍັງປະກອບສ່ວນສຳຄັນເຂົ້າໃນການຍົກລະດັບເສັ້ນທາງຫຼວງແຫ່ງຊາດໃຫ້ສາມາດຮອງຮັບການໄປມາຫາສູ່, ການບໍລິການຂົນສົ່ງສິນຄ້າ ແລະ ການບໍລິການທ່ອງທ່ຽວກັບປະເທດເພື່ອນບ້ານໃກ້ຄຽງ ກໍຄືໃນພາກພື້ນ, ພ້ອມທັງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາດ້ານເສດຖະກິດ ແລະ ສັງຄົມຂອງ ສປປ ລາວ, ໂດຍສະເພາະກໍແມ່ນປະຊາຊົນຢູ່ເຂດຫ່າງໄກສອກຫຼີກໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ທີ່ຫໍປະຊຸມແຫ່ງຊາດ, ຄະນະບໍລິຫານງານສະຫະພັນແມ່ຍິງ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຮ່ວມກັບຄະນະບໍລິຫານງານສະຫະພັນແມ່ຍິງກະຊວງພາຍໃນ ແລະ ຄະນະບໍລິຫານງານສະຫະພັນແມ່ຍິງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 115 ປີ. ໂດຍການໃຫ້ກຽດເຂົ້າຮ່ວມຂອງປະລິນຍາເອກ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາທ່ານພັນລະຍາການນຳຂັ້ນສູງ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄະນະບໍລິຫານງານສະຫະພັນແມ່ຍິງ ພ້ອມດ້ວຍແຂກຖືກເຊີນຮ່ວມ. ຈຸດປະສົງເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ພາຍໃຕ້ຄຳຂວັນ ສິດທິຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ, ໃຫ້ເປັນຂະບວນການຟົດຟື້ນ, ມ່ວນຊື່ນ, ຮັດແໜ້ນຄວາມສາມັກຄີ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ, ທັງຫວນຄືນມູນເຊື້ອປະຫວັດສາດ ອັນເປັນມາຂອງວັນແມ່ຍິງສາກົນ ກໍຄືຜົນງານການເຄື່ອນໄຫວ, ມູນເຊື້ອອັນດີງາມ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງສາກົນ ແລະ ແມ່ຍິງລາວຕະຫຼອດໄລຍະທີ່ຜ່ານມາ. ໃນໂອກາດນີ້, ທ່ານ ນາງ ບຸນໜັກ ດາລາງາແກ້ວ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ປະທານຄະນະບໍລິຫານງານສະຫະພັນແມ່ຍິງ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ກໍໄດ້ໃຫ້ກຽດນຳສະເໜີປະຫວັດມູນເຊື້ອ ແລະ ຄວາມເປັນມາຂອງວັນແມ່ຍິງສາກົນ, ເຊິ່ງທ່ານໄດ້ກ່າວວ່າ ວັນທີ 8 ມີນາ ແມ່ນເຫດການການເມືອງໜຶ່ງທີ່ສຳຄັນ, ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງ ເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບກັບຜູ້ຊາຍ. ແມ່ຍິງສາກົນກຳເນີດຂຶ້ນໃນທ່າມກາງທີ່ສະພາບເສດຖະກິດຂອງສັກດິນາ ແລະ ນາຍທຶນຂະຫຍາຍຕົວ, ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ. ຕໍ່ສະພາບດັ່ງກ່າວ, ກຳມະກອນແມ່ຍິງຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ໂຮມຊຸມນຸມ, ປະທ້ວງ ແລະ ຄັດຄ້ານຕໍ່ການຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກທີ່ບໍ່ຮັບປະກັນຕໍ່ສຸຂະພາບ, ເຊິ່ງໃນວັນທີ 8 ມີນາ 1908 ແມ່ຍິງໄດ້ເດີນຂະບວນຢູ່ທີ່ນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ, ທວງໃຫ້ແມ່ຍິງມີສິດອອກສຽງເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ. ການເດີນຂະບວນປະທ້ວງພາຍໃຕ້ຄຳຂວັນເຂົ້າຈີ່ ແລະ ດອກກຸຫຼາບ. ປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ທີ່ປະເທດແດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດ. ກອງປະຊຸມໄດ້ຮັບຮອງເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ໃນພິທີຍັງໄດ້ຈັດເວທີສົນທະນາແລກປ່ຽນບົດຮຽນໃນສາມຫົວຂໍ້ຄື ແມ່ຍິງກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ເຊິ່ງນຳສະເໜີໂດຍຜູ້ຕາງໜ້າຄະນະບໍລິຫານງານສະຫະພັນແມ່ຍິງກະຊວງພາຍໃນ, ການສ້າງລາຍຮັບເສີມໃຫ້ຄອບຄົວຈາກສະມາຊິກສະຫະພັນແມ່ຍິງ, ຫ້ອງການສຳນັກງານນາຍົກລັດຖະມົນຕີ ແລະ ການເຂົ້າເຖິງແຫຼ່ງທຶນຂະໜາດນ້ອຍ ແລະ ໃຫຍ່ SME ຈາກທະນາຄານລາວ-ຫວຽດນາມ ແລະ ທະນາຄານອິນໂດຈີນ. ສະຫະພັນແມ່ຍິງອົງການໄອຍະການປະຊາຊົນລາວຄືນມູນເຊື້ອວັນແມ່ຍິງສາກົນ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ຄົບຮອບ 115 ປີ. ໃນຕອນເຊົ້າຂອງວັນທີ 7 ມີນາທີ່ຜ່ານມາ, ຄະນະບໍລິຫານງານສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປາຖະກະຖາ ໂດຍການເປັນປະທານຂອງທ່ານນາງ ພອນທິບ ສາວະລີ ປະທານສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ, ເຊິ່ງທ່ານໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນແມ່ຍິງສາກົນ, ບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມລະດັບຕ່າງໆ ກ່ຽວກັບແມ່ຍິງສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານບາງດ້ານທີ່ມີຜົນສຳເລັດໃນປີ 2024 ເຊິ່ງທ່ານປະທານກໍໄດ້ຊີ້ໃຫ້ເຫັນມູນເຊື້ອປະຫວັດສາດ ແລະ ການເຄື່ອນໄຫວຂະບວນການຂອງແມ່ຍິງທົ່ວໂລກ, ພາກພື້ນອາຊຽນ ແລະ ການເຄື່ອນໄຫວເຂົ້າຮ່ວມຂະບວນການດັ່ງກ່າວ ຂອງສະຫະພັນແມ່ຍິງລາວໃນແຕ່ລະໄລຍະ ແລະ ຫວນຄືນປະຫວັດສາດອັນດຸໝັ່ນ ແລະ ກ້າຫານຂອງເອື້ອຍນ້ອງແມ່ຍິງຂອງ ສປປ ລາວ ໃນການປະກອບສ່ວນພາລະກິດສ້າງສາ ແລະ ພັດທະນາປະເທດຊາດຢ່າງບໍ່ຢຸດຢັ້ງ. ພ້ອມນີ້ກໍຍັງເປັນຕົວແບບໃນການຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາ ໃຫ້ເປັນທີ່ເອກອ້າງທະນົງໃຈທັງພາກພື້ນ ແລະ ສາກົນ, ເຊິ່ງຍາມໃດພັກ ແລະ ລັດຖະບານກໍເຫັນໄດ້ຄວາມສຳຄັນໃນວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ເດັກ, ເຫັນໄດ້ຄວາມສະເໝີພາບຍິງຊາຍ ດ້ວຍການສ້າງ ແລະ ປັບປຸງກົດໝາຍ ແລະ ອົງການຈັດຕັ້ງທີ່ກ່ຽວຂ້ອງກ່ຽວກັບວຽກງານດັ່ງກ່າວ ແຕ່ສູນກາງລົງຮອດທ້ອງຖິ່ນ. ພ້ອມນີ້ກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມ ສ້າງເງື່ອນໄຂ ແລະ ເອື້ອອຳນວຍໃຫ້ເອື້ອຍນ້ອງແມ່ຍິງໄດ້ຮັບການບັນຈຸຊັບຊ້ອນໃນຕຳແໜ່ງທີ່ສຳຄັນຕ່າງໆ ທຽບເທົ່າເພດຊາຍ. ຍິ່ງໄປກວ່ານັ້ນ ຍັງໃຫ້ໂອກາດເອື້ອຍນ້ອງແມ່ຍິງເຂົ້າຮ່ວມຢ່າງເປັນເຈົ້າການໃນບັນດາແຜນງານໂຄງການ ແລະ ກິດຈະກຳຕ່າງໆ ແລະ ມີຜົນສຳເລັດຢ່າງສະຫງ່າງາມ. ໃນໂອກາດນີ້ ສະຫະພັນແມ່ຍິງຍັງໄດ້ມີກິດຈະກຳຖາມຕອບຄວາມຮູ້ຮອບຕົວ, ຄວາມຮູ້ກ່ຽວກັບວຽກງານແມ່ຍິງ ແລະ ປະຫວັດມູນເຊື້ອວັນແມ່ຍິງສາກົນ ດ້ວຍບັນຍາກາດທີ່ເບີກບານມ່ວນຊື່ນ. ທ່ານຜູ້ຊົມ, ໂດຍປະຕິບັດຕາມການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກ ແລະ ສູນກາງສະຫະພັນແມ່ຍິງລາວວາງອອກ, ເຊິ່ງເປັນບ່ອນອີງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານເຄື່ອນໄຫວຂອງເອື້ອຍນ້ອງແມ່ຍິງພາຍໃນຄະນະພົວພັນຕ່າງປະເທດສູນກາງພັກ. ທ່ານນາງ ສຸກສະຫວັນ ແກ້ວວິໄລວັນ ປະທານສະຫະພັນແມ່ຍິງຄະນະພົວພັນຕ່າງປະເທດສູນກາງພັກ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂດຍການປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກ ແລະ ສູນກາງສະຫະພັນແມ່ຍິງລາວວາງອອກ, ເຊິ່ງເປັນບ່ອນອີງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານເຄື່ອນໄຫວຂອງເອື້ອຍນ້ອງແມ່ຍິງພາຍໃນຄະນະພົວພັນຕ່າງປະເທດສູນກາງພັກ ເຄື່ອນໄຫວບົນພື້ນຖານຂອງຂັ້ນເທິງວາງອອກ. ຄະນະສະຫະພັນພ້ອມສະມາຊິກເອື້ອຍນ້ອງແມ່ຍິງ ພວກເຮົາໄດ້ເອົາໃຈໃສ່ຢ່າງຕັ້ງໜ້າ ເຂົ້າຮ່ວມທຸກຂະບວນການຕາມພາລະບົດບາດຂອງຕົນ, ເຮັດໃຫ້ເອື້ອຍນ້ອງແມ່ຍິງມີບົດບາດ ແລະ ປະຕິບັດໜ້າທີ່ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍຢ່າງມີສິດສະເໝີພາບ. ເຊິ່ງວ່າໃນໜຶ່ງປີຜ່ານມານີ້ ແມ່ຍິງຂອງຄະນະພົວພັນຂອງພວກເຮົານີ້ ກໍຖືວ່າໄດ້ມີຜົນສຳເລັດໃນຫຼາຍໆດ້ານເນາະ ເຊັ່ນວ່າວຽກງານວິຊາສະເພາະ, ວຽກງານສົ່ງເສີມເພດຍິງ, ພວກເຮົາກໍມີການໄດ້ໄປຍົກລະດັບ ບໍ່ວ່າທາງດ້ານທິດສະດີ, ບໍ່ວ່າທາງດ້ານວິຊາສະເພາະ ຫຼື ຝຶກອົບຮົມພາສາຕ່າງປະເທດອີ່ຫຍັງຕ່າງໆ ແລ້ວເຂົ້າຮ່ວມທຸກຂະບວນການທີ່ທາງພັກລັດ ກໍຄືສູນກາງສະຫະພັນແມ່ຍິງວາງອອກ. ແລ້ວສ່ວນວຽກງານປົກປ້ອງສິດ ແລະ ຜົນປະໂຫຍດຂອງແມ່ຍິງນີ້ ແມ່ນພວກເຮົາໄດ້ເອົາໃຈໃສ່ທີ່ສຸດເນາະ, ໄດ້ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍນີ້ ໃນການເຮັດແນວໃດ ໃນການສົ່ງເສີມບົດບາດຄວາມສິດສະເໝີພາບລະຫວ່າງຍິງຊາຍ ໃນການເຂົ້າເຖິງເນາະ ແຫຼ່ງຂໍ້ມູນຂ່າວສານ ຫຼືວ່າທຸກຂະບວນການເຄື່ອນໄຫວ ແມ່ນເອື້ອຍນ້ອງແມ່ຍິງພວກເຮົາແມ່ນສອດຫ້ອຍເຂົ້າໄປນຳ. ຜົນງານການຈັດຕັ້ງທີ່ຍາດມາໄດ້ ເນັ້ນຍ້ອນປະຕິບັດຕາມທິດຊີ້ນຳຂອງຂັ້ນເທິງ ແລະ ໄດ້ເດີນຕາມອຸດົມການໃນເມື່ອກ່ອນທີ່ເພິ່ນໄດ້ປຸກຈິດສຳນຶກ ແລະ ກໍເປັນແບບຢ່າງທີ່ດີໃຫ້ແກ່ເອື້ອຍນ້ອງແມ່ຍິງເຮົາ. ໃນໂອກາດວັນແມ່ຍິງສາກົນຄົບຮອບ 115 ປີ ອວຍພອນໄຊອັນປະເສີດມາໃຫ້ແກ່ບັນດາທ່ານນີ້ ຈົ່ງມີສຸຂະພາບເຂັ້ມແຂງເນາະ. ຂໍຂອບໃຈທີ່ວ່າບັນດາທ່ານນີ້ຖືວ່າປູທາງໃຫ້ພວກເຮົາເນາະ ໃນການຊີ້ນຳນຳພາໃນວຽກງານແມ່ຍິງ. ຂ້າພະເຈົ້າເອງໃນນາມແມ່ຍິງລຸ້ນປັດຈຸບັນ ຈະຂໍໃຫ້ຄຳໝັ້ນສັນຍາເນາະ ຈະນຳພາ ຖືວ່າຂະບວນການຂອງແມ່ຍິງຂອງພວກທ່ານນີ້ ເສີມຂະຫຍາຍມູນເຊື້ອດັ່ງກ່າວນີ້ໃຫ້ເກີດດອກອອກຜົນ. ແລະ ເນື່ອງໃນໂອກາດວັນແມ່ຍິງສາກົນ 8 ມີນາ ທີ່ໄດ້ໝູນວຽນມາບັນຈົບຄົບຮອບ 115 ປີ, ທ່ານກໍໄດ້ຮຽກຮ້ອງໃຫ້ເອື້ອຍນ້ອງແມ່ຍິງລາວ, ໂດຍສະເພາະແມ່ຍິງທີ່ເກີດໃໝ່ໃຫຍ່ລຸນ, ຈົ່ງໄດ້ເອົາໃຈໃສ່ສຶກສາຮ່ຳຮຽນ ແລະ ເອົາບົດຮຽນອັນດີງາມຈາກລຸ້ນອາວຸໂສ ກໍຄືແມ່ຍິງໃນອະດີດ ມາເປັນແວ່ນແຍງໃນການດຳລົງຊີວິດ, ຮັກສາຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງແມ່ຍິງລາວ ໃຫ້ຄຽງຄູ່ກັບຄົນລາວຕະຫຼອດໄປ. ທ່ານຜູ້ຊົມ, ວັນແມ່ຍິງສາກົນ 8 ມີນາ ເປັນວັນສຳຄັນໃນການຕໍ່ສູ້ເພື່ອສິດສະເໝີພາບ, ສິດໃນການພັດທະນາຂອງແມ່ຍິງໃນທົ່ວໂລກ. ວັນແມ່ຍິງສາກົນເກີດຂຶ້ນຈາກກຳມະກອນຍິງໃນໂຮງງານຜະລິດແຜ່ນແພຢູ່ນິວຢອກ ສະຫະລັດອາເມລິກາ ລຸກຮືຂຶ້ນປະທ້ວງໃຫ້ນາຍຈ້າງເພີ່ມຄ່າແຮງງານໃຫ້ ແລະ ຮຽກຮ້ອງສິດຂອງເຂົາເຈົ້າ. ຂະບວນການຕໍ່ສູ້ຂອງແມ່ຍິງໄດ້ສືບຕໍ່ຂະຫຍາຍຕົວ. ໃນປີ 1907 ແມ່ຍິງເຮັດວຽກໃນໂຮງງານຜະລິດແຜ່ນແພຊິຄາໂກ ສະຫະລັດອາເມລິກາ ບໍ່ສາມາດທົນຕໍ່ການຂົ່ມເຫງ, ການກົດຂີ່, ການລ່ວງລະເມີດຂອງນາຍຈ້າງທີ່ໃຊ້ພວກເຂົາຄືທາດ. ແມ່ຍິງເຫຼົ່ານີ້ເຮັດວຽກໜັກຫຼາຍ, ມື້ລະ 16 ຫາ 17 ຊົ່ວໂມງຕໍ່ມື້ ໂດຍບໍ່ມີວັນຢຸດ, ບໍ່ມີການປະກັນໄພແຮງງານໃດໆ ໃນເວລາບາດເຈັບ ແລະ ລົ້ມຕາຍ, ແຕ່ໄດ້ຮັບຄ່າຈ້າງພຽງເລັກນ້ອຍ ແລະ ຖ້າຖືພາກໍຖືກໄລ່ອອກ. ຕໍ່ກັບສະພາບການດັ່ງກ່າວ ໄດ້ເຮັດໃຫ້ແມ່ຍິງຮຽກຮ້ອງໃຫ້ນາຍຈ້າງຫຼຸດຜ່ອນເວລາເຮັດວຽກຂອງເຂົາເຈົ້າໃຫ້ເປັນ 8 ຊົ່ວໂມງຕໍ່ມື້ ແລະ ປັບປຸງສະຫວັດດີການຂອງເຂົາເຈົ້າ, ພ້ອມໃຫ້ແມ່ຍິງມີສິດລົງຄະແນນສຽງ, ແຕ່ກໍບໍ່ເປັນຜົນ. ເຖິງວ່າການຮຽກຮ້ອງຂໍຈະບໍ່ສຳເລັດ, ຫຼາຍຮ້ອຍຄົນຂອງພະນັກງານຍິງຖືກຈັບ, ແຕ່ແມ່ຍິງທົ່ວໂລກສະໜັບສະໜູນການກະທຳດັ່ງກ່າວໄດ້, ເຮັດໃຫ້ແມ່ຍິງທົ່ວໂລກຮູ້ເຖິງສິດຂອງເຂົາເຈົ້າຫຼາຍຂຶ້ນ. ໃນວັນທີ 8 ມີນາ 1908 ພະນັກງານຍິງຫຼາຍກວ່າ 15,000 ຄົນ ໄດ້ຮຽກຮ້ອງໃຫ້ສິ້ນສຸດການເຮັດວຽກຂອງເດັກ ພາຍໃຕ້ຄຳຂວັນຂອງໂຄສະນາ ເຂົ້າຈີ່ ແລະ ດອກກຸຫຼາບ, ໝາຍເຖິງການກິນອາຫານພຽງພໍ, ໄດ້ຮັບອາຫານພຽງພໍ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ຈົນໃນທີ່ສຸດ, ມາຮອດວັນທີ 8 ມີນາ 1910 ຄວາມພະຍາຍາມຂອງແມ່ຍິງໄດ້ຮັບຜົນສຳເລັດ. ໃນກອງປະຊຸມສະມາຄົມສະຕີສັງຄົມນິຍົມຄັ້ງທີ 2 ຢູ່ໂກເປນຮາກ ປະເທດເດນມາກ, ມີຜູ້ຕາງໜ້າແມ່ຍິງຈາກ 17 ປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປະກາດຄວາມຕ້ອງການຂອງແມ່ຍິງຄື ຕ້ອງອະນຸຍາດໃຫ້ພວກເຂົາຫຼຸດເວລາເຮັດວຽກໃຫ້ເຫຼືອ 8 ຊົ່ວໂມງຕໍ່ມື້. ເວລາໃນການສຶກສາກໍຄືການພັດທະນາຄວາມສາມາດຂອງຕົນເອງ 8 ຊົ່ວໂມງ ແລະ 8 ຊົ່ວໂມງສຳລັບການພັກຜ່ອນ. ພ້ອມກັນນີ້ ໄດ້ປັບເງິນຄ່າແຮງງານຂອງແມ່ຍິງໃນລະດັບດຽວກັບແຮງງານຊາຍ. ພ້ອມດຽວກັນກໍຍັງມີຜົນປະໂຫຍດດ້ານສະຫວັດດີການສຳລັບແມ່ຍິງ ແລະ ແຮງງານເດັກພ້ອມ ແລະ ກຳນົດເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນຕັ້ງແຕ່ນັ້ນມາ. ເພື່ອຊຸກຍູ້ສົ່ງເສີມບົດບາດຂອງແມ່ຍິງລາວບັນດາເຜົ່າ, ພັກ ແລະ ລັດຖະບານໄດ້ຍົກສູງບົດບາດຂອງແມ່ຍິງໃນການຍົກລະດັບຄວາມຮູ້ຄວາມສາມາດ ແລະ ພັດທະນາຕົນເອງ ຈົນມີບົດບາດສຳຄັນໃນສັງຄົມ. ແມ່ຍິງຫຼາຍທ່ານໄດ້ຮັບການແຕ່ງຕັ້ງໃຫ້ກາຍເປັນການນຳຂັ້ນສູງຢູ່ອົງການຈັດຕັ້ງພັກ, ລັດ, ຢູ່ບັນດາກະຊວງ, ອົງການ ແລະ ທ້ອງຖິ່ນ. ແມ່ຍິງຫຼາຍຄົນໄດ້ກາຍເປັນນັກວາງແຜນ, ນັກພັດທະນາ, ປະກອບສ່ວນສຳຄັນໃນການສ້າງສາ ແລະ ພັດທະນາປະເທດຊາດ ແລະ ໄດ້ຍົກສູງບົດບາດຂອງແມ່ຍິງລາວຢູ່ເວທີພາກພື້ນ ແລະ ສາກົນ. ວັນທີ 8 ມີນາ ຖືເປັນເຫດການການເມືອງສຳຄັນໃນປະຫວັດສາດຂອງການຕໍ່ສູ້ຂອງແມ່ຍິງທົ່ວໂລກ, ເປັນການຢັ້ງຢືນເຖິງໄຊຊະນະອັນເປັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງທຸກຊັ້ນຄົນ. ເປັນວັນລະນຶກເຖິງການຕໍ່ສູ້ເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບໃນການພັດທະນາຕົນເອງ, ມີສິດສະເໝີພາບໃນການອອກແຮງງານ, ການເຮັດວຽກ, ການສຶກສາ, ສາທາລະນະສຸກ, ໄດ້ຮັບສະຫວັດດີການທີ່ເທົ່າທຽມ ແລະ ການດຳລົງຊີວິດໃນສັງຄົມ. ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ເນັ້ນໜັກຫຼາຍບັນຫາໃຫ້ຄະນະບໍລິຫານງານພັກເມືອງເຟືອງຊຸດໃໝ່ ຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງແຕ່ລະຂະແໜງການ ເພື່ອຮັບປະກັນໃຫ້ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ປາກົດຜົນເປັນຈິງ. ໃນໂອກາດໂອ້ລົມຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໃນວັນທີ 6 ມີນານີ້ ທີ່ສະໂມສອນເມືອງ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຊີ້ນຳໃຫ້ຄະນະບໍລິຫານງານພັກເມືອງ ເອົາໃຈໃສ່ຫຼາຍບັນຫາສຳຄັນຄື ໃຫ້ຮີບຮ້ອນນຳເອົາເນື້ອໃນມະຕິກອງປະຊຸມໃຫຍ່ຄັ້ງນີ້ລົງເຜີຍແຜ່ ເຊື່ອມຊຶມສູ່ຮາກຖານພັກ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າທຸກຊົນຊັ້ນໃນທົ່ວເມືອງ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ ດ້ວຍການເພີ່ມທະວີຈັດຕັ້ງຜັນຂະຫຍາຍມະຕິດັ່ງກ່າວອອກເປັນໂຄງການ, ແຜນການລະອຽດ ພ້ອມທັງນຳພາການຈັດຕັ້ງທຸກຂະແໜງການຂັ້ນເມືອງ, ຂັ້ນບ້ານ ແລະ ປະຊາຊົນບັນດາເຜົ່າ ມີສ່ວນຮ່ວມປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ. ຄະນະບໍລິຫານງານພັກເມືອງຊຸດໃໝ່ ຕ້ອງໄດ້ເພີ່ມທະວີຮັດແໜ້ນຄວາມສາມັກຄີ ໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມເອກະພາບ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງອັນໃຫຍ່ຫຼວງ, ສືບຕໍ່ເປັນຫຼັກແຫຼ່ງແກ່ນສານ, ເປັນຄັນທຸງ, ເປັນແກນນຳ, ນຳພາເຕົ້າໂຮມຄວາມສາມັກຄີໃນຖັນແຖວສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າໃນທົ່ວເມືອງ ໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງເຟືອງ ໃຫ້ນັບມື້ນັບຈະເລີນກ້າວໜ້າຂຶ້ນເລື້ອຍໆ. ຕັ້ງໜ້າຄົ້ນຄວ້າຮ່ຳຮຽນກຳແໜ້ນແນວທາງນະໂຍບາຍຂອງພັກ, ລັດ, ລັດຖະທຳມະນູນ, ບັນດາກົດໝາຍ, ກົດລະບຽບຂອງພັກ, ມະຕິ, ຄຳສັ່ງ ໃຫ້ກວ້າງຂວາງ ແລະ ເລິກເຊິ່ງ. ຍັງເຫັນວ່າມີຄວາມຈຳເປັນຍົກລະດັບຄວາມຮູ້ຄວາມສາມາດດ້ານເຕັກນິກວິຊາການ, ວິຊາສະເພາະ, ທິດສະດີການເມືອງ, ການປົກຄອງ, ຮຽນຮູ້, ຊອກຮູ້ປະສົບການ, ບົດຮຽນຈາກເຕັກໂນໂລຊີທີ່ທັນສະໄໝ. ສິ່ງສຳຄັນຕ້ອງຮູ້ຈັກຖອດຖອນບົດຮຽນຈາກຂະບວນການຕົວຈິງ, ຮ່ຳຮຽນຈາກມະຫາຊົນ, ຈາກມິດສະຫາຍ, ເພື່ອນຮ່ວມງານ, ຜູ້ຊົງຄຸນວຸດທິ, ອາວຸໂສ ທີ່ມີປະສົບການ ແລະ ຜູ້ຊຳນານງານໃນແຕ່ລະດ້ານຢ່າງເໝາະສົມ, ເພື່ອໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ມີຜົນສຳເລັດ ແລະ ຖືກຕ້ອງສອດຄ່ອງຕາມສະພາບຈຸດພິເສດຂອງທ້ອງຖິ່ນຕົນ. ແລະ ໃນສະເພາະໜ້ານີ້ ໃຫ້ສຸມໃສ່ແກ້ໄຂກຸ່ມຄົນບໍ່ດີ, ບັນຫາຢາເສບຕິດ, ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃຫ້ຫຼຸດລົງ ແລະ ເອົາໃຈໃສ່ການຄຸ້ມຄອງພົນລະເມືອງ, ຫຼີກລ່ຽງການຮັບພົນລະເມືອງຍົກຍ້າຍມາທີ່ບໍ່ຖືກຕ້ອງຕາມກົດລະບຽບຫຼັກການ, ຮີບຮ້ອນຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງທີ່ເປັນເອກະພາບ ແລະ ຮັບຮອງເອົາໃນກອງປະຊຸມຄັ້ງນີ້ ເຂົ້າສູ່ວຽກງານຕົວຈິງຂອງແຕ່ລະຂະແໜງການ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຕາມທ່າແຮງບົ່ມຊ້ອນເມືອງ. ເຮົານີ້ນຳພາໂດຍຜ່ານແນວທາງ, ໂດຍຜ່ານມະຕິຂອງພັກ, ພັກນຳພາໂດຍຜ່ານການຕິດຕາມກວດກາ, ຄືພວກເຮົາເນັ້ນນະ. ຄັນບໍ່ມີການກວດກາ ກໍບໍ່ຮູ້ວ່າການນຳພາເຮົາດີຫຼືບໍ່ດີ, ຕ້ອງນຳພາ. ພັກນຳພາໂດຍຜ່ານເອົາພະນັກງານສະມາຊິກຂອງພັກ, ເອົາຄະນະພັກໄປຮັບຜິດຊອບວຽກລັດ. ທຸກວຽກຢູ່ແຂວງວຽງຈັນເຮົານີ້ແມ່ນພັກເບິດ. ອັນນີ້ເປັນຜູ້ນຳພາ. ອັນນີ້ຂ້າພະເຈົ້າວ່າ ອັນນີ້ແມ່ນວ່າພັກເຮົານີ້ແມ່ນເປັນຜູ້ທີ່ນຳພາ, ເປັນຜູ້ທີ່ເອົາໃຈໃສ່. ທຸກສິ່ງທຸກຢ່າງແມ່ນເພື່ອຜົນປະໂຫຍດຂອງປະຊາຊົນ. ສະຫາຍ ຄຳພັນ ສິດທິດຳພາ ຍັງໄດ້ຮຽກຮ້ອງມາຍັງອົງຄະນະພັກເມືອງ ຈົ່ງພ້ອມກັນເຊີດຊູຄວາມເປັນເຈົ້າການຕໍ່ໜ້າທີ່ວຽກງານໃຫ້ສູງຂຶ້ນກວ່າເກົ່າ, ເຊີດຊູນ້ຳໃຈເອກະລາດ, ເປັນເຈົ້າການຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ໝັ່ນສຶກສາພັດທະນາຄວາມຮູ້ຄວາມສາມາດໃຫ້ສູງຂຶ້ນ, ປັບປຸງທັກສະຄວາມຄິດໃຫ້ໜັກແໜ້ນ, ຕ້ອງກ້າຄິດ, ກ້າເຮັດ ແລະ ກ້າຮັບຜິດຊອບ, ທັງເອົາໃຈໃສ່ຕໍ່ວຽກງານຢ່າງຕັ້ງໜ້າ, ຈຶ່ງຈະສາມາດເຮັດສຳເລັດຕາມແຜນການທີ່ໄດ້ວາງອອກ. ທ່ານຜູ້ຊົມ, ເມືອງເຟືອງ ແຂວງວຽງຈັນ ໄດ້ວາງແຜນພັດທະນາເສດຖະກິດສັງຄົມ ເພື່ອຈັດຕັ້ງປະຕິບັດແຕ່ນີ້ຮອດປີ 2029 ໂດຍຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ກວ່າຕື້ກີບ, ເຊິ່ງວາງຄາດໝາຍການຂະຫຍາຍຕົວໃນລະດັບ 6.5 ສ່ວນຮ້ອຍຕໍ່ປີ. ຄາດໝາຍດັ່ງກ່າວແມ່ນເນື້ອໃນຕົ້ນຕໍໃນແຜນພັດທະນາເສດຖະກິດສັງຄົມທີ່ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8. ສະຫາຍ ຄຳສອນ ສີວົງດາວ ກຳມະການພັກເມືອງ, ຫົວໜ້າຫ້ອງການແຜນການ ແລະ ການລົງທຶນ ກ່າວວ່າ ໃນແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີ ຄືປີ 2025 ຫາ 2029 ເມືອງເຟືອງຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ຕື້ກວ່າກີບ, ຂະຫຍາຍຕົວໃນລະດັບ 6.5% ຕໍ່ປີ, ໃນນັ້ນກະສິກຳປ່າໄມ້ຂະຫຍາຍຕົວ 6.9%, ກວມເອົາ 37 ກວ່າສ່ວນຮ້ອຍ, ອຸດສາຫະກຳຂະຫຍາຍຕົວ 4 ກວ່າສ່ວນຮ້ອຍ, ກວມເອົາ 28 ກວ່າສ່ວນຮ້ອຍ, ບໍລິການຂະຫຍາຍຕົວ 7 ກວ່າສ່ວນຮ້ອຍ, ກວມເອົາ 33% ແລະ ພາສີອາກອນກວມເອົາ 1 ກວ່າສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນ 19 ລ້ານກວ່າກີບຕໍ່ຄົນຕໍ່ປີ, ເທົ່າກັບ 899 ໂດລາສະຫະລັດ. ອັດຕາການເພີ່ມຂຶ້ນຂອງພົນລະເມືອງສະເລ່ຍ 0.1% ຕໍ່ປີ. ຮອດປີ 2029 ຈະມີພົນລະເມືອງປະມານ 52,000 ກວ່າຄົນ. ດ້ານກະສິກຳເຮັດໃຫ້ເນື້ອທີ່ຜະລິດເຂົ້າໃຫ້ບັນລຸໄດ້ 7,000 ກວ່າເຮັກຕາ, ຜົນຜະລິດໃຫ້ໄດ້ 155,000 ກວ່າໂຕນ, ສະມັດຕະພາບ 4.5 ໂຕນຕໍ່ເຮັກຕາ, ຜະລິດສະບຽງອາຫານໃຫ້ໄດ້ 51,000 ກວ່າໂຕນ, ມູນຄ່າ 100 ກວ່າຕື້ກີບ. ໃນນັ້ນ ເຂົ້າໃຫ້ໄດ້ 31,000 ກວ່າໂຕນ, ຊີ້ນໃຫ້ໄດ້ 6,000 ກວ່າໂຕນ, ປາໃຫ້ໄດ້ 5,000 ກວ່າໂຕນ, ສັດປີກ ແລະ ໄຂ່ໃຫ້ໄດ້ 5,000 ກວ່າໂຕນ, ສຸມໃສ່ສ້ອມແປງຊົນລະປະທານໃຫ້ໄດ້ 15 ແຫ່ງ, ສະໜອງນ້ຳໃສ່ເນື້ອທີ່ທຳການຜະລິດ 6,000 ກວ່າເຮັກຕາ, ສັດລ້ຽງໃຫ້ເພີ່ມຂຶ້ນ 4.5% ຕໍ່ປີ, ສູ້ຊົນເຮັດໃຫ້ລວມຍອດອຸດສາຫະກຳບັນລຸ 461 ຕື້ກວ່າກີບ, ສ້າງຕະຫຼາດຊຸມຊົນໃຫ້ໄດ້ສາມແຫ່ງຄື ກຸ່ມຜາສັງ, ກຸ່ມບ້ານໂພນທອນ ແລະ ກຸ່ມບ້ານນາໃໝ່, ສ້າງຕະຫຼາດຊຸມຊົນຕິດພັນກັບເຄື່ອງທີ່ລະນຶກໃຫ້ໄດ້ສີ່ແຫ່ງ, ສູ້ຊົນເຮັດໃຫ້ມູນຄ່າການຂາຍຍົກຂາຍຍ່ອຍພາຍໃນເມືອງບັນລຸມູນຄ່າ 751 ຕື້ກວ່າກີບ, ສະເລ່ຍໃຫ້ເພີ່ມຂຶ້ນ 25% ຕໍ່ປີ, ສຸມໃສ່ສ້າງ ແລະ ປັບປຸງຕະຫຼາດຄືນໃໝ່, ມູນຄ່ານຳເຂົ້າສົ່ງອອກໃຫ້ບັນລຸມູນຄ່າ 1,000 ກວ່າຕື້ກີບ, ປັບປຸງສະມາຄົມທາງບົກທາງນ້ຳ, ຈັດສັນຄິວລົດ, ຄິວເຮືອ, ໜ່ວຍບໍລິການຂົນສົ່ງ, ດຶງດູດນັກທ່ອງທ່ຽວເຂົ້າມາເມືອງເຟືອງໃຫ້ໄດ້ 870,000 ທົ່ວຄົນ, ສ້າງໂຮງແຮມໃນລະດັບສາມດາວ, ສີ່ດາວ ທີ່ມີຫ້ອງປະຊຸມ ແລະ ຮ້ານອາຫານທີ່ໄດ້ມາດຕະຖານໃຫ້ໄດ້ສອງແຫ່ງຂຶ້ນໄປ, ສ້າງສູນຂໍ້ມູນຂ່າວສານ, ສູນຈຳໜ່າຍຜະລິດຕະພັນ ແລະ ເຄື່ອງທີ່ລະນຶກໃຫ້ໄດ້ໜຶ່ງແຫ່ງຂຶ້ນໄປ, ສ້າງທາງຢາງລຽບນ້ຳລີກ, ພັດທະນາສະຖານທີ່ຕູບເມືອງເຟືອງໃຫ້ເປັນສວນວັດທະນະທຳ, ເກັບລາຍຮັບເຂົ້າງົບປະມານໃຫ້ໄດ້ 18 ຕື້ກວ່າກີບ, ປະຕິບັດລາຍຈ່າຍຢູ່ໃນລະດັບ 6 ຕື້ກວ່າກີບ, ລະດົມເງິນຝາກໃຫ້ໄດ້ 323 ຕື້ກວ່າກີບ, ປ່ອຍເງິນສິນເຊື່ອໃຫ້ໄດ້ 30 ຕື້ກວ່າກີບ. ໃນນັ້ນ ພວກເຮົາກະຍຶດໝັ້ນວ່າເຮັດແນວໃດເພື່ອໃຫ້ເມືອງເຟືອງຂອງພວກເຮົານີ້ໄດ້ມີການພັດທະນາ, ໂດຍສະເພາະລະແມ່ນເຮັດໃຫ້ເມືອງເຟືອງພວກເຮົາມີການເຕີບໂຕຢູ່ໃນລະດັບການລົງທຶນ ຫຼືວ່າການພັດທະນານີ້ ລວມຍອດຜະລິດຕະພັນນີ້ ພວກເຮົາໃຫ້ບັນລຸ 1,000 ກວ່າຕື້ເນາະ. ລະສະເລ່ຍການເຕີບໂຕນີ້ ພວກເຮົາຈະໃຫ້ມັນເຕີບໂຕຢູ່ໃນລະດັບ 6.5% ຕໍ່ປີເນາະ. ໃນນັ້ນລະພວກເຮົາຈະຖືເອົາວຽກງານການລົງທຶນນີ້ສຸມໃສ່ໃນການຜະລິດກະສິກຳເປັນສິນຄ້າ, ການປຸງແຕ່ງ, ການບໍລິການ, ການທ່ອງທ່ຽວເນາະ, ລະຍູ້ແຮງການສຸມໃສ່ເພື່ອເຮັດໃຫ້ເມືອງເຟືອງຂອງພວກເຮົາໄດ້ກາຍເປັນເມືອງທີ່ເອີ້ນວ່າບັນລຸຕາມຈຸດປະສົງລະດັບຄາດໝາຍເນາະ. ໃນນັ້ນລະພວກເຮົາຈະສຸມໃສ່ການລົງທຶນນີ້ຢູ່ໃນ 156 ໂຄງການເນາະ, ພວກເຮົາສຸມໃສ່ເນາະ, ເຮັດແນວໃດກໍເຮັດ, ພວກເຮົາຈະຕ້ອງສຸມໃສ່. ໃນນັ້ນພວກເຮົາຈະຖືເອົາວຽກງານການພັດທະນາການທ່ອງທ່ຽວເນາະ ຕິດພັນກັບການປຸງແຕ່ງ ເປັນບັນຫາຕົ້ນຕໍ. ຄຽງຄູ່ກັນນີ້ກໍຈະເອົາໃຈໃສ່ລະດົມການລົງທຶນໃຫ້ໄດ້ 156 ໂຄງການ, ມູນຄ່າ 690 ຕື້ກວ່າກີບ. ໃນນັ້ນລົງທຶນຂອງລັດ 49 ໂຄງການ, ມູນຄ່າ 178 ຕື້ກວ່າກີບ, ກວມເອົາ 4.21% ຂອງການລົງທຶນຂອງເອກະຊົນ 86 ໂຄງການ, ມູນຄ່າ 483 ຕື້ກວ່າກີບ, ກວມເອົາ 69 ກວ່າສ່ວນຮ້ອຍ. ຈາກການຊ່ວຍເຫຼືອ 21 ໂຄງການ, ມູນຄ່າ 178 ຕື້ກວ່າກີບ, ກວມເອົາ 25 ກວ່າສ່ວນຮ້ອຍ. ສຸມໃສ່ການລົງທຶນທີ່ເປັນບຸລິມະສິດຂອງເມືອງ, ຂະຫຍາຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ໄດ້ 447 ຫົວໜ່ວຍ, ຊຸກຍູ້ສົ່ງເສີມວິສາຫະກິດຂອງລັດໃຫ້ເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ທ່ານຜູ້ຊົມ, ສວນຊາ 36 ຕັ້ງຢູ່ທີ່ບ້ານຫຼັກ 36 ເມືອງປາກຊ່ອງ ແຂວງຈຳປາສັກ, ມີເນື້ອທີ່ທັງໝົດ 150 ເຮັກຕາ, ສ້າງຕັ້ງຂຶ້ນໃນປີ 2015 ເປັນແຫ່ງທຳອິດທີ່ດຳເນີນທຸລະກິດກະສິກຳຕົວແບບຜະລິດຕະພັນຊາບູຮານ ແລະ ເປັນທີ່ຍອມຮັບຂອງຜູ້ບໍລິໂພກທັງພາຍໃນ ແລະ ຕ່າງປະເທດ. ມາຮອດປັດຈຸບັນຄົບຮອບ 8 ປີແຫ່ງການສ້າງຕັ້ງ ແລະ ໄດ້ຈັດຫຼາຍກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວ. ພິທີສະເຫຼີມສະຫຼອງບໍລິສັດສວນຊາ 36 ຄົບຮອບ 8 ປີ ໄດ້ຈັດຂຶ້ນໃນວັນທີ 6 ມີນາ 2025 ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ເຊຍ ຈົງຫາຍ ປະທານບໍລິສັດສວນຊາ 36 ພ້ອມດ້ວຍແຂກຖືກເຊີນ. ທ່ານນາງ ຢວນ ຖຽນ ຜູ້ອຳນວຍການສວນຊາ 36 ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 8 ປີທີ່ຜ່ານມາ, ຜະລິດຕະພັນຊາຂອງບໍລິສັດສວນຊາ 36 ນັບແຕ່ປີ 2017 ສວນຊາ 36 ໄດ້ສ້າງຜະລິດຕະພັນຊາບູຮານລາວ ໃຫ້ເປັນຜະລິດຕະພັນທີ່ເປັນຕົວແທນຂອງປະເທດລາວ, ໂດຍໄດ້ປະຕິບັດຕາມແນວຄວາມຄິດ ຖືເອົາທຳມະຊາດເປັນຫຼັກ, ໃສ່ໃຈໃນການປົກປັກຮັກສາຊັບພະຍາກອນຊາບູຮານທີ່ພວມຈະສູນພັນຂອງລາວໃຫ້ຄົງຢູ່ ແລະ ນຳສະເໜີໃຫ້ຊາບູຮານຊີວະພາບແກ່ຊາວໂລກໄດ້ຮັບຮູ້. ຜ່ານເວລາ 8 ປີ, ບໍ່ພຽງແຕ່ໄດ້ສຳເລັດການສົ່ງອອກໃບຊາເທົ່ານັ້ນ, ແຕ່ຍັງເປັນການປະກອບສ່ວນໃຫ້ເສດຖະກິດຂອງທ້ອງຖິ່ນມີການພັດທະນາທີ່ດີຂຶ້ນ. ສຳລັບໃບຊາທັງໝົດ ແມ່ນໄດ້ຜ່ານການກວດສອບດ້ວຍມາດຕະຖານ EU, ໄດ້ຮັບການຢັ້ງຢືນໃຫ້ເປັນຜະລິດຕະພັນປອດສານພິດ ແລະ ໄດ້ຮັບໃບຢັ້ງຢືນ GI ແລະ ມີການຂະຫຍາຍຕົວທີ່ໂດດເດັ່ນໃນຕະຫຼາດຂອງຫຼາຍປະເທດຢ່າງປະສົບຜົນສຳເລັດ, ອັນໄດ້ສ້າງຊື່ສຽງໃຫ້ຊາບູຮານຂອງລາວມີຊື່ສຽງໃນເວທີສາກົນ. ພ້ອມດຽວກັນນັ້ນ, ຍັງໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວຫຼາຍກວ່າ 100 ຄົນ. ສຳລັບສວນຊາ 36 ໂດຍສະເພາະຜະລິດຕະພັນຊາແດງ ແລະ ຊາຂາວຈາກສວນຊາ ຍັງໄດ້ຮັບລາງວັນຫຼຽນຄຳຈາກການປະກວດຊາສາກົນ, ໄດ້ຮັບລາງວັນຊະນະເລີດໃນການປະກວດຊາພາຍໃຕ້ຫົວຂໍ້ ຊາລາວກ້າວສູ່ສາກົນ ທີ່ແຂວງຫຼວງພະບາງ, ໄດ້ຮັບລາງວັນທຸລະກິດດີເດັ່ນ ແລະ ໄດ້ຮັບລາງວັນປະກອບສ່ວນດີເດັ່ນໃນງານວາງສະແດງສິນຄ້າອາຊຽນຄັ້ງທີ 20. ນອກຈາກນັ້ນ, ຜະລິດຕະພັນຊາຍັງໄດ້ຖືກກຳນົດເປັນຊາຂອງຂວັນແຫ່ງຊາດໃນການເຄື່ອນໄຫວວຽກງານການຕ່າງປະເທດ, ພ້ອມເຄື່ອນໄຫວໃນກິດຈະກຳອື່ນໆ. ໃນການສະເຫຼີມສະຫຼອງຄົບຮອບ 8 ປີຄັ້ງນີ້, ຍັງມີຫຼາຍກິດຈະກຳ ເປັນຕົ້ນການສະແດງສິລະປະວັນນະຄະດີ ໃນບົດຟ້ອນເກັບກ່ຽວໃບຊາ, ສະແດງການຊົງຊາ ແລະ ການຈັບສະຫຼາກມອບໂຊກໃຫ້ແກ່ຜູ້ເຂົ້າຮ່ວມງານເປັນຈຳນວນຫຼວງຫຼາຍ. ກົມເອກະສານແຫ່ງຊາດ ກະຊວງພາຍໃນ ສປປ ລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສປ ຈີນ ທີ່ໄດ້ມີການພົວພັນຮ່ວມມືກັນທາງດ້ານວຽກງານເອກະສານນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ເຊັນບົດບັນທຶກຄວາມເຂົ້າໃຈຮ່ວມກັນໃນປີ 2021. ເຫັນໄດ້ວ່າທັງສອງຊາດລາວ-ຈີນໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານນຳກັນຢ່າງບໍ່ຢຸດຢັ້ງ, ເຊິ່ງສະແດງອອກແມ່ນໄດ້ຮຽບຮຽງປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ແລະ ຈັດພິມປຶ້ມອອກສູ່ສັງຄົມແລ້ວ 500 ຫົວ. ທ່ານ ບຸນຍົງ ສີສຸພັນ ຫົວໜ້າກົມເອກະສານແຫ່ງຊາດ ກະຊວງພາຍໃນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ກົມເອກະສານແຫ່ງຊາດ ກະຊວງພາຍໃນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດ ປະຊາຊົນຈີນ ໄດ້ຮ່ວມກັນຈັດວາງສະແດງເອກະສານປະຫວັດສາດ ແລະ ເປີດໂຕປຶ້ມສັກຂີພະຍານປະຫວັດສາດຂອງມິດຕະພາບລາວ-ຈີນ. ສຳລັບປຶ້ມດັ່ງກ່າວທີ່ໄດ້ຈັດພິມຂຶ້ນ ແລະ ນຳມາເປີດໂຕໃນຄັ້ງນີ້ ມີທັງໝົດ 500 ຫົວ, ຊຶ່ງມີເນື້ອໃນສ່ອງແສງເຖິງການພົວພັນຮ່ວມມື ແລະ ຄວາມສາມັກຄີມິດຕະພາບລາວ-ຈີນ ໃນຕົ້ນຊຸມປີ 70 ຂອງສະຕະວັດທີ 20. ສູນກາງພັກຄອມມູນິດຈີນ ໄດ້ໃຫ້ການຊ່ວຍເຫຼືອຮັບເອົາພະນັກງານພັກລັດ ພ້ອມດ້ວຍຄອບຄົວ, ທະຫານ ແລະ ນັກສຶກສາລາວ ເຂົ້າມາປິ່ນປົວຢູ່ໂຮງໝໍຈຽງປິນ ຈົນຫາຍດີເປັນຈຳນວນຫຼາຍ. ປຶ້ມຫົວນີ້ຫັ້ນໄດ້ສະແດງໃຫ້ເຫັນຜົນງານ ແລະ ຜົນສຳເລັດຂອງໂຮງໝໍຈຽງປິນ ຄຸນໝິງຫັ້ນນະ, ໂຮງໝໍຈຽງປິນ ສປ ຈີນຫັ້ນໄດ້ເຄີຍຊ່ວຍເຫຼືອປິ່ນປົວການນຳພັກລັດຂອງເຮົາແຕ່ສະໄໝຕໍ່ສູ້ກູ້ຊາດເນາະ ແລ້ວກໍຈົນມາຮອດສະໄໝອັນປົດປ່ອຍປະເທດຊາດພີ້ແຫຼະ ນັ້ນ ແລ້ວກໍນັບແຕ່ປົດປ່ອຍປະເທດຊາດມານີ້ກໍຍັງມີໄດ້ປິ່ນປົວຢູ່ຄືເກົ່າ ຈຳນວນໜຶ່ງ. ແລ້ວສະແດງໃຫ້ເຫັນວ່າຢູ່ໃນປຶ້ມນີ້ມັນມີເລື່ອງການຂຽນປະຫວັດຄວາມເປັນມາຂອງການທີ່ໂຮງໝໍຫັ້ນໄດ້ ໂຮງໝໍຈຽງປິນກວາງຊີນີ້ໄດ້ປິ່ນປົວການນຳລາວ ທັງຜູ້ ທັງເປັນການນຳພັກລັດ ກໍຄືເປັນນັກສຶກສາສະໄໝນັ້ນນະ ເພິ່ນໄດ້ໄປປິ່ນປົວຢູ່ຫັ້ນ ເພິ່ນຮັບເອົາໄປປິ່ນປົວ ແລ້ວກໍສ່ວນຫຼາຍກໍແມ່ນຫາຍດີເນາະ ຫາຍດີ. ເຊິ່ງສະແດງອອກຮູບພາບຢູ່ໃນປຶ້ມນີ້ ຄືຊິມີດັ່ງນີ້ເນາະ. ຖືວ່າຢູ່ຮູບພາບນີ້ກໍສະແດງໃຫ້ເຫັນຢູ່ໃນອັນ ມີຮູບພາບຂອງທ່ານໝໍເດ້ເນາະ ຈຳນວນທ່ານໝໍ ຜູ້ທີ່ເພິ່ນໄດ້ປິ່ນປົວອັນການນຳເຮົາແຕ່ກ່ອນຫັ້ນເນາະ ແລ້ວກໍມີບັນດາຜູ້ທີ່ເຄີຍໄປປິ່ນປົວຫັ້ນເນາະ ແບບມີຮູບພາບ ພາບສະແດງອອກມານີ້ ພວກທີ່ຫາຍດີເດ້ນີ້ນະ ປິ່ນປົວແລ້ວຫາຍດີເນາະ ຖືວ່າຈະມີຮູບພາບຫຼາຍໆອັນຕ່າງໆໃນວັນນີ້. ປຶ້ມດັ່ງກ່າວຖືວ່າສະແດງໃຫ້ເຫັນເຖິງສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງລາວ-ຈີນ, ເຊິ່ງເຫັນໄດ້ວ່າສອງຊາດ ລາວ-ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານຢ່າງບໍ່ຢຸດຢັ້ງ, ເຊິ່ງໄດ້ກາຍເປັນປັດໄຈສຳຄັນໜຶ່ງທີ່ຕັດສິນຕໍ່ຜົນສຳເລັດ ແລະ ໄຊຊະນະຂອງພາລະກິດປ່ຽນແປງໃໝ່ຢູ່ໃນສອງປະເທດ. ນອກຈາກປຶ້ມດັ່ງກ່າວນີ້ແລ້ວ, ທັງສອງຝ່າຍຍັງໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມຊຸດສອງ ກ່ຽວກັບເສດຖະກິດ, ວັດທະນະທຳ, ສັງຄົມຂອງສອງຝ່າຍ ແລະ ຈະສຳເລັດໃນປີ 2025. ທິດທາງໃນຕໍ່ໜ້າ ພາຍຫຼັງປຶ້ມຫົວນີ້ສຳເລັດແລ້ວນະ ຕໍ່ໄປຈະມີຕື່ມສອງຫົວອີກເນາະ. ຫົວທີສອງນີ້ແມ່ນວ່າຈະໄດ້ເກັບຮູບພາບ ແລ້ວກໍລວບລວມຄຳບັນຍາຍຕ່າງໆ ຄຳເຫັນຕ່າງໆ ເພື່ອລວບລວມກ່ຽວກັບໂຮງຮຽນນ້ອງນ້ອຍອັນ 67 ຫັ້ນ ຢູ່ໜານໜິງ ແຂວງກວາງຊີນີ້ເນາະ ປຶ້ມຫົວໜຶ່ງອີກເນາະ. ພວກເຮົາຈະຮີບຮ້ອນໂຕນີ້ນະ ໃຫ້ມັນແລ້ວໃນປີນີ້ ວ່າຊັ້ນຊະ ຕາມທາງຈີນເພິ່ນຢາກໃຫ້ຮີບຮ້ອນແຫຼະ ເພາະວ່າເພິ່ນ ປີ 2026 ນີ້ເພິ່ນຊິສະຫຼຸບມັນຄົບຮອບຫຼາຍປີຫັ້ນແຫຼະ ວ່າຊະ ຄົບຮອບທີ່ການຮ່ວມມືຫຼາຍປີຂອງຈີນ ຄືຕາງໜ້າທູດກໍໄດ້ເວົ້າມາແລ້ວ. ແລ້ວມື້ນີ້ຫົວທີສອງນີ້ແມ່ນເວົ້າເລື່ອງການຮ່ວມມືທາງດ້ານສັງຄົມ, ເສດຖະກິດ, ວັດທະນະທຳເນາະ ຂອງເຮົາກັບກວາງຊີນີ້ນະ ເພື່ອວ່າໃຫ້ຜ່ານມາມີຫຍັງແດ່ທີ່ທາງແຂວງກວາງຊີໄດ້ຊ່ວຍພວກເຮົາທາງດ້ານໃດແດ່, ເສດຖະກິດໄດ້ຊ່ວຍຫຍັງແດ່, ວັດທະນະທຳໄດ້ຊ່ວຍຫຍັງແດ່, ສັງຄົມໄດ້ຊ່ວຍຫຍັງແດ່ນະ ອັນນີ້ນະ. ສຳລັບປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ຈະຖືກແຈກຢາຍໃຫ້ທົ່ວກະຊວງ, ກົມກອງ ແລະ ທຸກບ່ອນທີ່ໄດ້ກຳນົດໄວ້ ເພື່ອໃຫ້ຄົນໃນສັງຄົມ ຫຼື ຄົນຮຸ່ນໃໝ່ໃຫຍ່ລຸນ ໄດ້ຮັບຮູ້ເຖິງມູນເຊື້ອອັນດີງາມດັ່ງກ່າວ, ເຂົ້າໃຈກ່ຽວກັບມູນເຊື້ອສາມັກຄີມິດຕະພາບ ແລະ ການຮ່ວມມືຮອບດ້ານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໂດຍຜ່ານຂໍ້ມູນເອກະສານປະຫວັດສາດຂອງສອງຊາດ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າ ແລະ ຫາຍາກ, ພ້ອມກັນສືບຕໍ່ປົກປັກຮັກສາສາຍພົວພັນມິດຕະພາບ ແລະ ຄວາມສາມັກຄີທີ່ເປັນມູນເຊື້ອນີ້ໄວ້ໃຫ້ໝັ້ນຄົງ, ແຂງແກ່ນຕະຫຼອດໄປ. ການຈັດຕັ້ງຜັນຂະຫຍາຍມະຕິເສດຖະກິດເອກະລາດເປັນເຈົ້າຕົນເອງ ເປັນຄາດໝາຍສູ້ຊົນແຕ່ນີ້ຮອດປີ 2026 ຕ້ອງສຸມທຸກກຳລັງແຮງສັງລວມເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ໄລຍະທ້າທາຍ ໃຫ້ປາກົດຜົນເປັນຈິງດ້ວຍຄຸນນະພາບ ແລະ ປະສິດທິພາບ, ຜົນຕົວຈິງຕາມຈິດໃຈ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ພ້ອມທັງສ້າງທ່ວງທ່າໃໝ່ໃຫ້ແກ່ການຈັດຕັ້ງປະຕິບັດທິດທາງຄາດໝາຍໃຫຍ່ຮອດປີ 2030 ທີ່ຈະຖືກກຳນົດອອກມາໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືການບັນລຸເປົ້າໝາຍຄາດໝາຍໃຫຍ່ໃນວິໄສທັດຮອດປີ 2030. ຕິດຕາມລາຍລະອຽດໄດ້ຈາກ 70 ປີໃຕ້ຮົ່ມທຸງພັກ ເສດຖະກິດເອກະລາດເປັນເຈົ້າຕົນເອງ. ມື້ນີ້ສະເໜີເປັນຕອນຈົບ. ຈັດຕັ້ງປະຕິບັດມາດຕະການເພື່ອສ້າງຄວາມເຂັ້ມແຂງ, ຍົກສູງຄວາມສາມາດຂອງການຜະລິດພາຍໃນ, ພັດທະນາຄວາມເຂັ້ມແຂງຂອງວິສາຫະກິດພາຍໃນ, ແກ້ໄຂບັນຫາຢ່າງເປັນລະບົບມາດຕະຖານ, ນະໂຍບາຍກ່ຽວກັບເສັ້ນທາງການຄົມມະນາຄົມ ເພື່ອຮັບປະກັນໃຫ້ແກ່ການຈະລາຈອນຂົນສົ່ງສິນຄ້າໃນຂອບເຂດທົ່ວປະເທດ, ຄຸ້ມຄອງ ແລະ ສ້າງເງື່ອນໄຂໃຫ້ແກ່ການຫຼຸດຜ່ອນຕົ້ນທຶນ, ຍົກສູງສະມັດຕະພາບການຜະລິດ ແລະ ສິນຄ້າໃຫ້ໄດ້ມາດຕະຖານ, ສ້າງຍີ່ຫໍ້ສິນຄ້າໃຫ້ຫຼາກຫຼາຍ, ໂດຍເສີມຂະຫຍາຍທ່າແຮງຂອງຊາດ, ຂອງທ້ອງຖິ່ນ, ໂຄສະນາ, ສ້າງຄ່ານິຍົມ, ຊຸກຍູ້ສົ່ງເສີມການຊົມໃຊ້ສິນຄ້າພາຍໃນໃຫ້ເຂັ້ມແຂງ, ຄຸ້ມຄອງລາຄາສິນຄ້າທີ່ກະທົບໄວ ເປັນຕົ້ນ ນ້ຳມັນເຊື້ອໄຟ, ສະບຽງອາຫານ. ພ້ອມກັນນັ້ນກໍໃຫ້ຮີບຮ້ອນສ້າງຍຸດທະສາດກວມລວມ ແລະ ກຳນົດມາດຕະການສະເພາະຕໍ່ສິນຄ້າຍຸດທະສາດ ເຊັ່ນ ເຂົ້າກິນ, ນ້ຳມັນເຊື້ອໄຟ ເພື່ອຄ້ຳປະກັນຄວາມໝັ້ນຄົງຂອງຊາດ, ຮີບຮ້ອນປະຕິຮູບລັດວິສາຫະກິດໄຟຟ້າລາວ ແລະ ລັດວິສາຫະກິດນ້ຳມັນເຊື້ອໄຟລາວໃຫ້ສຳເລັດໄວ ເພື່ອກ້າວໄປສູ່ການປະຕິຮູບລັດວິສາຫະກິດອື່ນໆ. ດັດສົມ, ຄຸ້ມຄອງ ແລະ ມີຄວາມເຂັ້ມງວດຕໍ່ວິສາຫະກິດນຳເຂົ້າສົ່ງອອກ, ອັດຊ່ອງວ່າງການຫຼົບຫຼີກພັນທະດ້ານພາສີອາກອນ, ການຊຳລະສະສາງໃນລະບົບທະນາຄານ, ແກ້ໄຂຂາເຂົ້າການຜະລິດພາຍໃນໃຫ້ສາມາດຜະລິດໄດ້ວັດຖຸອັນຕະລາຍຕໍ່ຊີວິດສຸຂະພາບ ແລະ ມີຜົນກະທົບຕໍ່ສິ່ງແວດລ້ອມ, ສືບຕໍ່ໃນການປັບປຸງຄວາມເຂັ້ມງວດທາງດ້ານການພົວພັນເສດຖະກິດການຄ້າກັບຕ່າງປະເທດ, ຫຼຸດຜ່ອນຈຳນວນບໍລິສັດເຮັດແຕ່ການນຳເຂົ້າ, ຫັນມາລົງທຶນ ຫຼື ເກັບຊື້ຜະລິດຕະພັນພາຍໃນ ເພື່ອສົ່ງອອກໄປບັນດາປະເທດທີ່ມີສັນຍາ ແລະ ໃຫ້ສິດທິພິເສດທາງດ້ານພາສີແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຄົ້ນຄວ້າກຳນົດອອກນະໂຍບາຍພິເສດຕໍ່ພືດ, ສັດ ແລະ ການສົ່ງເສີມການຜະລິດຕໍ່ສິນຄ້າດັ່ງກ່າວ ຢູ່ເຂດເສດຖະກິດ, ເຂດຊົນນະບົດຫ່າງໄກສອກຫຼີກ ເພື່ອດຶງດູດການລົງທຶນ ແລະ ສ້າງໃຫ້ມີສິນຄ້າປາຍແຫຼມ. ເພີ່ມທະວີການສະໜອງຊ່ວຍເຫຼືອທາງດ້ານເຕັກນິກວິຊາການໃຫ້ປະຊາຊົນ ແລະ ຜູ້ປະກອບການ ເພື່ອຍົກສູງສະມັດຕະພາບ ແລະ ຄຸນນະພາບຜົນຜະລິດກະສິກຳປ່າໄມ້, ຕອບສະໜອງຄວາມຕ້ອງການຂອງຕະຫຼາດ ແລະ ສາມາດແຂ່ງຂັນໄດ້. ກຳນົດຄືນໃໝ່ນະໂຍບາຍຊຸກຍູ້ສົ່ງເສີມທາງດ້ານກະສິກຳ, ແກ້ໄຂຊ່ອງວ່າງການສວຍໂອກາດກ່ຽວກັບການສະໜອງນ້ຳ, ໄຟຟ້າ, ກໍຄືປັດໄຈການຜະລິດອື່ນໆ, ຮັບໃຊ້ໃນການຜະລິດກະສິກຳຢ່າງສົມເຫດສົມຜົນ, ສົ່ງເສີມ ແລະ ເພີ່ມທະວີການຮ່ວມມືທາງດ້ານເສດຖະກິດກັບຕ່າງປະເທດ, ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ ແລະ ນະໂຍບາຍ, ຊຸກຍູ້ການນຳເຂົ້າ ແລະ ສົ່ງອອກສິນຄ້າ ແລະ ຮ່ວມມືຂຸດຄົ້ນນຳໃຊ້ທ່າແຮງທີ່ມີຢ່າງມີປະສິດທິຜົນ, ສ້າງສະພາບແວດລ້ອມການລົງທຶນ, ການດຳເນີນທຸລະກິດຢ່າງສະດວກ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ, ສືບຕໍ່ດຶງດູດເອົາການລົງທຶນຢ່າງມີຈຸດສຸມ ເພື່ອສ້າງໃຫ້ເກີດມີຖານການຜະລິດ, ການປຸງແຕ່ງ, ໂດຍສະເພາະກໍແມ່ນໂຄງການຜະລິດເພື່ອການສົ່ງອອກໃນຂະແໜງການທີ່ມີທ່າແຮງ, ດຳເນີນມາດຕະການແກ້ໄຂບັນຫາ ແລະ ຍົກລະດັບການພັດທະນາຊັບພະຍາກອນມະນຸດ ແລະ ແກ້ໄຂບັນຫາຫຍໍ້ທໍ້ດ້ານວັດທະນະທຳສັງຄົມ, ເປັນຕົ້ນການປະລະການຮຽນການສອນ, ການຂາດແຄນແຮງງານ ແລະ ຍົກລະດັບສີມືແຮງງານ, ການຄ້າມະນຸດ, ໄພສັງຄົມອື່ນໆ. ເພີ່ມທະວີການໂຄສະນາ, ສຶກສາອົບຮົມເຂົ້າໃນຫຼັກສູດການຮຽນການສອນ, ປຸກລະດົມຂະບວນການປູກຈິດສຳນຶກກ່ຽວກັບການສ້າງຄວາມຮັບຮູ້, ເຂົ້າໃຈ ແລະ ເຂົ້າຮ່ວມການຈັດຕັ້ງປະຕິບັດແນວທາງສ້າງເສດຖະກິດເອກະລາດເປັນເຈົ້າຕົນເອງສູ່ລວງເລິກ. ພ້ອມກັນນັ້ນກໍໂຄສະນາຜະລິດຕະພັນພາຍໃນຊາດໃນທຸກພາຫະນະສື່ມວນຊົນໃຫ້ແຂງແຮງ ແລະ ກວ້າງຂວາງ. ທ່ານຜູ້ຊົມ, ໄລຍະນີ້ເປັນໄລຍະຂອງຂ່າວເຊົ້າພວກເຮົາຈະມີການຖາມຄຳຖາມກ່ຽວກັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງຂ່າວເຊົ້າຂອງພວກເຮົາກໍໄດ້ມີກິດຈະກຳຈັດການຖາມຕອບ ເພື່ອໃຫ້ທ່ານຜູ້ຊົມໄດ້ເຂົ້າມາຕອບຄຳຖາມເພື່ອຊິງລາງວັນ, ເຊິ່ງວ່າລາງວັນຂອງພວກເຮົາກໍມີສອງລາງວັນ. ເປັນແນວໃດແດ່? ເປັນເສື້ອທີ່ໂຄສົກທັງສອງໃສ່ເນາະ. ສຳລັບຜູ້ທີ່ຕອບຄຳຖາມໄດ້ຜູ້ທຳອິດ ກໍຈະໄດ້ຮັບລາງວັນໄປເລີຍ ເສື້ອໜຶ່ງຜືນ. ສຳລັບທ່ານຕໍ່ໆມາທີ່ຮ່ວມກິດຈະກຳ ຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ແມ່ນທາງພວກເຮົາຈະສຸ່ມເລືອກເອົາຜູ້ໂຊກດີຮັບຂອງລາງວັນ ຄືເສື້ອທີ່ໂຄສົກໃສ່ໜຶ່ງຜືນເຊັ່ນດຽວກັນ. ເຈົ້າ, ເຊິ່ງວ່າຄຳຖາມຊິເປັນແນວໃດ ຂໍໃຫ້ທີມງານຂຶ້ນກຣາຟິກຂຶ້ນມາເປັນຄຳຖາມ. ເຊິ່ງຄຳຖາມຂອງພວກເຮົາໃນມື້ນີ້ຈະຖາມວ່າ ພັກປະຊາຊົນປະຕິວັດລາວກຳເນີດມາຈາກໃສ? ເຊິ່ງວ່າມີສາມຄຳຕອບໃຫ້ທ່ານຜູ້ຊົມໄດ້ເລືອກຕອບມາ. ຂໍ້ ກ ໄກ່ ແມ່ນພັກແຄວ້ນລາວ, ຂໍ້ ຂ ໄຂ່ ພັກລາວອິດສະຫຼະ ແລະ ຂໍ້ ຄ ແມ່ນພັກຄອມມູນິດອິນດູຈີນ. ຢ້ຳຄືນຄຳຖາມ, ພັກປະຊາຊົນປະຕິວັດລາວແມ່ນກຳເນີດມາຈາກໃສ? ສາມຕົວເລືອກ, ທ່ານຜູ້ຊົມສາມາດຕອບຄຳຖາມເຂົ້າມາໄດ້ທາງເພຈເຟສບຸກໂທລະພາບແຫ່ງຊາດລາວ. ສຳລັບກະຕິກາແມ່ນໃຫ້ທ່ານຜູ້ຊົມຕອບຄຳຖາມມາພ້ອມທັງແຄປໜ້າຈໍ ແລ້ວກໍພ້ອມໃສ່ຄຳຕອບ ແລະກະສົ່ງມາທາງຂໍ້ຄວາມທາງເພຈໂທລະພາບແຫ່ງຊາດລາວ ຫຼືວ່າໂພສລົງໄປທາງຄອມເມັນໃນວິດີໂອທີ່ພວກເຮົາໄດ້ອອກອາກາດຂ່າວເຊົ້າອະລຸນວັນໃໝ່ຂອງພວກເຮົາ ແລະ ທີມງານຂອງພວກເຮົາຈະໄປກວດກາເບິ່ງວ່າຜູ້ໃດເປັນຜູ້ຕອບໄວ ແລະ ຄຳຕອບແມ່ນຕ້ອງຕອບຖືກ ແລະ ທີມງານພວກເຮົາແມ່ນຈະໄດ້ຕິດຕໍ່ກັບເພື່ອມາຮັບລາງວັນທີ່ທາງຂ່າວເຊົ້າຂອງພວກເຮົາໄດ້ຕຽມໃຫ້ທ່ານຜູ້ຊົມ. ມາເບິ່ງຕໍ່ທີ່ແມ່ຍິງຫ້ອງວ່າການກະຊວງປ້ອງກັນປະເທດຈັດກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ. ສະຫະພັນແມ່ຍິງຫ້ອງວ່າການກະຊວງປ້ອງກັນປະເທດໄດ້ຈັດກິດຈະກຳຟ້ອນລຳວົງລາວສອງຈັງຫວະ ແລະ ເຕັ້ນບັດສະຫຼົບ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ. ໂດຍການເປັນປະທານຂອງສະຫາຍພັນເອກ ບຸດສະດີ ຈັນທະລັງສີ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີສະຫາຍພັນເອກ ສະຫຼອງໄຊ ໄຊຍະເສນາ ຫົວໜ້າຫ້ອງການການເມືອງ ຫ້ອງວ່າການກະຊວງການຕ່າງປະເທດ, ມີຄະນະພັກ, ຄະນະບັນຊາ ພ້ອມດ້ວຍສະມາຊິກສະຫະພັນແມ່ຍິງເຂົ້າຮ່ວມ. ສະຫາຍພັນເອກ ສະຫຼອງໄຊ ໄຊຍະເສນາ ໄດ້ກ່າວວ່າ ການຈັດກິດຈະກຳໃນຄັ້ງນີ້ກໍແມ່ນເພື່ອເປັນການຮັດແໜ້ນຄວາມສາມັກຄີຮັກແພງ, ເຮັດໃຫ້ສຸຂະພາບຮ່າງກາຍມີຄວາມແຂງແຮງ, ຈິດໃຈຜ່ອງໃສ, ແນໃສ່ສ້າງຂະບວນການໃຫ້ມີບັນຍາກາດຄຶກຄື້ນ, ເບີກບານມ່ວນຊື່ນ, ເປັນການສ້າງຜົນງານ, ພ້ອມທັງປົກປັກຮັກສາຮີດຄອງປະເພນີວັດທະນະທຳການຟ້ອນລຳວົງລາວໃຫ້ຢູ່ຄູ່ຊາດລາວ, ຄົນລາວຕະຫຼອດໄປ. ແຂວງອຸດົມໄຊ ປະທະປະທາວັນແມ່ຍິງສາກົນຄົບຮອບ 115 ປີ. ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດສຳຄັນຂອງພັກ, ຂອງຊາດ, ກໍຄືວັນແມ່ຍິງສາກົນຄົບຮອບ 115 ປີ 8 ມີນາ 1910 ຫາ 8 ມີນາ 2025 ໃຫ້ມີບັນຍາກາດເປັນຂະບວນການຟົດຟື້ນ, ສະຫະພັນແມ່ຍິງແຂວງອຸດົມໄຊຈຶ່ງໄດ້ຈັດກິດຈະກຳດັ່ງກ່າວ ໃນວັນທີ 5 ທີ່ຜ່ານມາ ທີ່ສະໜາມກິລາແຂວງ, ໂດຍການເປັນປະທານຂອງທ່ານນາງ ລີຈັນ ສີສຸທຳ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ເປັນກຽດເຂົ້າຮ່ວມມີທ່ານ ອ່ອນແກ້ວ ອຸ່ນອາລົມ ຮອງເຈົ້າແຂວງແຂວງອຸດົມໄຊ, ມີການນຳພັກລັດ, ຄອບຄົວການນຳ, ຄະນະບໍລິຫານງານສະຫະພັນແມ່ຍິງ, ຄະນະສະຫະພັນແມ່ຍິງໜ່ວຍຮາກຖານ ແລະ ສະມາຊິກແມ່ຍິງອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ, ທ່ານນາງ ລີຈັນ ສີສຸທຳ ໄດ້ຂຶ້ນເລົ່າມູນເຊື້ອປະຫວັດຄວາມເປັນມາຂອງວັນທີ 8 ມີນາ, ເຊິ່ງໃນທຸກໆປີຈະມີການຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນ ເພື່ອຫວນຄືນມູນເຊື້ອ ແລະ ສັນລະເສີນຜົນງານການຕໍ່ສູ້ຂອງແມ່ຍິງສາກົນ, ກໍຄືແມ່ຍິງທົ່ວໂລກ, ເພື່ອໃຫ້ໄດ້ສິດເທົ່າທຽມເພດຊາຍ, ເປັນຕົ້ນແມ່ນ ສິດໃນການເຮັດວຽກ, ການຮຽນຮູ້, ການເຂົ້າຮ່ວມທາງດ້ານການເມືອງ, ເສດຖະກິດ, ວັດທະນະທຳ ແລະ ສິດສະເໝີພາບໃນທຸກດ້ານ. ປີນີ້ການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ພາຍໃຕ້ຄຳຂວັນ ສິດທິຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍ, ພ້ອມທັງເລົ່າເຖິງມູນເຊື້ອການຕໍ່ສູ້ຂອງແມ່ຍິງໃນທົ່ວໂລກໃນແຕ່ລະໄລຍະ ຈົນໄດ້ຮັບສິດເສລີພາບ. ເຊເວັນອີເລເວັນ ສາຂາທຳອິດໃນແຂວງຫຼວງພະບາງ ແມ່ນໄດ້ເປີດຢ່າງເປັນທາງການແລ້ວ. ໃນວັນທີ 6 ມີນາ 2025 ທີ່ຜ່ານມາ, ທ່ານ ວຽງທອງ ຫັດສະຈັນ ເຈົ້ານະຄອນຫຼວງພະບາງ ໄດ້ໃຫ້ກຽດເປັນປະທານພິທີເປີດຮ້ານເຊເວັນອີເລເວັນ ສາຂາ LPB ຫຼືວ່າສາຂາຫຼວງພະບາງ ຢູ່ທີ່ໂພສີຢ່າງເປັນທາງການ. ໂດຍຮ້ານນີ້ຕັ້ງຢູ່ບ້ານສາຍລົມ ເມືອງຫຼວງພະບາງ, ຖືວ່າເປັນຮ້ານເຊເວັນອີເລເວັນ ສາຂາທຳອິດຂອງແຂວງຫຼວງພະບາງ. ພາຍໃນງານຍັງຮ່ວມໄປດ້ວຍແຂກຜູ້ທີ່ມີກຽດຈາກຫຼາຍພາກສ່ວນໃນພື້ນທີ່, ເຊິ່ງວ່າຮ້ານສາຂາເອີ້ນຫຍໍ້ໆວ່າ LPB ໂພສີ ບໍລິຫານໂດຍບໍລິສັດ CPR ລາວ ຈຳກັດ ໃນກຸ່ມບໍລິສັດ CPR ລາວ ຈຳກັດ ມະຫາຊົນ, ເຊິ່ງໄດ້ເຂົ້າມາເປີດ ແລະ ບໍລິຫານເຊເວັນອີເລເວັນ ໃນ ສປປ ລາວ ສາຂາທຳອິດ ຕັ້ງແຕ່ເດືອນກັນຍາປີ 2023. ປັດຈຸບັນມີຮ້ານເປີດໃຫ້ບໍລິການໃນລາວແມ່ນ 12 ສາຂາ, ກະຈາຍຢູ່ໃນນະຄອນຫຼວງວຽງຈັນ, ແຂວງຈຳປາສັກ, ສະຫວັນນະເຂດ, ວຽງຈັນ ແລະ ລ່າສຸດແມ່ນແຂວງຫຼວງພະບາງ, ໂດຍເປີດໂອກາດໃຫ້ນັກທຸລະກິດທ້ອງຖິ່ນທີ່ສົນໃຈເຂົ້າມາເປັນຜູ້ຮ່ວມທຸລະກິດ, ເຮັດໃຫ້ເຊເວັນອີເລເວັນ ຫຼາຍກວ່າເຄິ່ງໜຶ່ງໃນປັດຈຸບັນດຳເນີນທຸລະກິດໂດຍນັກທຸລະກິດທ້ອງຖິ່ນຄົນລາວທີ່ມີທ່າແຮງທຸກໆພື້ນທີ່ທີ່ມີຮ້ານເຊເວັນອີເລເວັນຕັ້ງຢູ່. ບໍ່ພຽງແຕ່ຈະນຳສິນຄ້າ ແລະ ການບໍລິການທີ່ມີຄຸນນະພາບ, ແຕ່ມັນຍັງສ້າງວຽກເຮັດງານທຳໂດຍຜ່ານການຈ້າງງານໂດຍກົງ ແລະ ທາງອ້ອມໃນທຸລະກິດທີ່ກ່ຽວຂ້ອງ. ຄະນະບໍລິຫານງານສະຫະພັນແມ່ຍິງແຂວງໄຊສົມບູນ ໄດ້ຈັດກອງປະຊຸມທາບທາມເນື້ອໃນ ແລະ ບຸກຄະລາກອນຂອງຄະນະບໍລິຫານງານສະຫະພັນແມ່ຍິງແຂວງໄຊສົມບູນ ຄັ້ງທີ 2 ຮອບທີ 1. ຄະນະບໍລິຫານງານສະຫະພັນແມ່ຍິງແຂວງໄຊສົມບູນ ໄດ້ຈັດກອງປະຊຸມທາບທາມເນື້ອໃນ ແລະ ບຸກຄະລາກອນຂອງຄະນະບໍລິຫານງານສະຫະພັນແມ່ຍິງແຂວງໄຊສົມບູນ ຄັ້ງທີ 2 ຮອບທີ 1 ຂຶ້ນ ທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານພັກພະນັກງານ, ມີສະຫາຍນາງ ບຸນທະວີ ສິງວິໄລ ປະທານສະຫະພັນແມ່ຍິງແຂວງໄຊສົມບູນ, ມີຕາງໜ້າຈາກໜ່ວຍສະຫະພັນແມ່ຍິງ ພະແນກການ, ອົງການ, ກົມກອງ, ເມືອງຫ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ, ຮ່າງແຜນພັດທະນາແມ່ຍິງແຂວງໄລຍະ 5 ປີ, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ, ຊຶ່ງໄດ້ສະຫຼຸບຕີລາຄາຜົນງານວຽກງານນຳພາຊີ້ນຳ ວຽກງານຮອບດ້ານຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ ໃນຕະຫຼອດໄລຍະທີ່ຜ່ານມາ, ໂດຍໄດ້ຍົກໃຫ້ເຫັນບັນດາຜົນງານທີ່ພົ້ນເດັ່ນຫຼາຍດ້ານ ເປັນຕົ້ນ ດ້ານການເມືອງແນວຄິດ, ການຈັດຕັ້ງແບບແຜນວິທີເຮັດວຽກ, ການປະຕິບັດພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບ, ວຽກງານວິຊາສະເພາະ, ການຈັດຕັ້ງມະຫາຊົນ ແລະ ຂະບວນການຕ່າງໆ, ພ້ອມທັງຍົກໃຫ້ເຫັນບັນຫາທີ່ຍັງຄົງຄ້າງ ແລະ ສາເຫດທີ່ພາໃຫ້ມີຈຸດອ່ອນໃນການນຳພາຊີ້ນຳຂອງຄະນະບໍລິຫານງານສະຫະພັນແມ່ຍິງແຂວງໃນໄລຍະຜ່ານມາ. ພ້ອມນີ້ຍັງໄດ້ຮັບຟັງການຜ່ານມາດຖານເງື່ອນໄຂຂອງຜູ້ທີ່ຈະລົງສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສະຫະພັນແມ່ຍິງແຂວງໄຊສົມບູນ ແລະ ຄຳແນະນຳໃນການປ່ອນບັດທາບທາມ. ຈາກນັ້ນໄດ້ມີພິທີປ່ອນບັດທາບທາມເອົາບຸກຄະລາກອນຮອບໜຶ່ງ ເພື່ອລົງສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່. ທັງນີ້ກໍເພື່ອເປັນການທາບທາມເປົ້າໝາຍບຸກຄະລາກອນສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ເພື່ອເປັນບ່ອນອີງໃນການເລືອກເຟ້ນເອົາບຸກຄະລາກອນຜູ້ທີ່ດີເດັ່ນຈາກຂະບວນການວຽກງານຕົວຈິງ ໃຫ້ຖືກຕ້ອງຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້ ເພື່ອກະກຽມຄວາມພ້ອມຮອບດ້ານໃນການດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນແມ່ຍິງແຂວງໄຊສົມບູນ ທີ່ຈະໄດ້ໄຂຂຶ້ນໃນຕໍ່ໜ້າໃຫ້ມີຜົນສຳເລັດ. ໄດ້ມີພິທີປະກາດແຕ່ງຕັ້ງຮອງຫົວໜ້າຫ້ອງການຍຸຕິທຳເມືອງຫຼ້າ ແຂວງອຸດົມໄຊ. ໃນພິທີຄະນະຮັບຜິດຊອບໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການຍຸຕິທຳເມືອງຫຼ້າ ສະບັບເລກທີ 035/ມລ ລົງວັນທີ 20 ກຸມພາ ປີ 2025 ເຊິ່ງມີລາຍຊື່ດັ່ງນີ້. ແຕ່ງຕັ້ງທ່ານ ວົງໄຊ ສຸກບຸນມາ ຫົວໜ້າໜ່ວຍງານປະຕິບັດຄຳຕັດສິນຂອງສານ ຂຶ້ນເປັນຮອງຫົວໜ້າຫ້ອງການຍຸຕິທຳເມືອງຫຼ້າ. ໃນໂອກາດດັ່ງກ່າວ, ທ່ານນາງ ໄລວອນ ຈັນທະລາ ຮອງເລຂາຄະນະບໍລິຫານງານພັກເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ ໄດ້ໃຫ້ກຽດໂອ້ລົມຕໍ່ພິທີດັ່ງກ່າວ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ພ້ອມທັງເນັ້ນໜັກຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ໃຫ້ເອົາໃຈໃສ່ຕໍ່ໜ້າທີ່ອັນໃໝ່ຢ່າງມີຄວາມຮັບຜິດຊອບສູງ, ຍົກສູງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີນ້ຳໃຈເສຍສະຫຼະຕໍ່ໜ້າທີ່ໃຫ້ສູງຂຶ້ນ ແລະ ເພີ່ມທະວີຄວາມສາມັກຄີຕິດພັນກັບວຽກງານວິຊາສະເພາະເປັນຕົ້ນ ແມ່ນການປັບປຸງແບບແຜນວິທີເຮັດວຽກໃຫ້ດີຂຶ້ນ, ປະສານສົມທົບສາຍຕັ້ງສາຍຂວາງໃຫ້ເປັນປົກກະຕິ, ສືບຕໍ່ຜັນຂະຫຍາຍບັນດາວຽກງານຈຸດສຸມຂອງຫ້ອງການຕົນ ແລະ ແຜນພັດທະນາຂອງເມືອງໃຫ້ມີການຂະຫຍາຍຕົວຍິ່ງຂຶ້ນ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນໃໝ່ໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມງານຂ່າວຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.